ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ໝູ່ບ້ານປົງອາລາງເນາະພີ່ນ້ອງ, ກໍຄືເປັນບ້ານຂອງເອື້ອຍລີຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງບ່າວພອນກໍບໍ່ໄດ້ເຂົ້າມາຫາທາງຄອບຄົວທາງເອື້ອຍລີເພິ່ນກໍປາດໂທ້ເນາະພີ່ນ້ອງ, ກໍຖືວ່າເຫິງພໍສົມຄວນເນາະ, ເນື່ອງຈາກວ່າບ່າວພອນນະຕິດພາລະກິດຢູ່ທີ່ອື່ນເນາະພີ່ນ້ອງ. ເຊິ່ງມາບັດນີ້ກໍຖືວ່າເຫັນການປ່ຽນແປງຫຼາຍສິ່ງຫຼາຍຢ່າງຢູ່ເນາະ. ຫຼັກໆນີ້ຄືເຮືອນໃໝ່ຂອງເພິ່ນນີ້ແຫຼະເນາະພີ່ນ້ອງ, ງາມອີ່ຫຼີເນາະ. ຊຶ່ງຂະໜາດເຮືອນຂອງເພິ່ນນີ້ຄື 7 ຄູນ 7 ເນາະພີ່ນ້ອງ, ເປັນຊົງໂມເດີນເນາະ. ບ້ານຫຼັງນີ້ກໍຄືຊົງກໍຄືກັນກັບບ້ານແມ່ນ້ອງແນນນາ ແລ້ວກໍທາງອັນນ່າ ນ້ອງລິນດາກັນຍາແຫຼະເນາະພີ່ນ້ອງເນາະ. 7 ຄູນ 7 ໂຕນີ້ເນາະ ກໍຖືວ່າໃຫຍ່, ແຕ່ວ່າເຮືອນນ້ອງລິນດາກັນຍານະ 6 ຄູນ 7, ເຮືອນແມ່ຄຳຕານະເທົ່າໃດກໍ 5 ຄູນ 6 ບໍ, ແຕ່ຫຼັງນີ້ຄືໃຫຍ່ພີ່ນ້ອງເນາະ, ງາມອີ່ຫຼີເນາະພີ່ນ້ອງ. ເຊິ່ງບ່າວພອນກໍບໍ່ໄດ້ເຂົ້າມາເຫິງພໍສົມຄວນເນາະພີ່ນ້ອງ. ເຂົ້າມານີ້ກໍເຫັນການປ່ຽນແປງເນາະ, ແຕ່ກ່ອນກໍເຂົ້າມາອັບເດດເລື່ອງຮົ້ວເພິ່ນເນາະພີ່ນ້ອງ, ແລ້ວກໍເລື່ອງກະທ່ອມກະແທ່ມເພິ່ນເນາະ. ຖືວ່າຫຼັງໃຫຍ່ເນາະພີ່ນ້ອງ. ທາງຊ່າງເພິ່ນບອກວ່າອີກປະມານອາທິດໜຶ່ງສຳເລັດແນ່ນອນເນາະພີ່ນ້ອງ. ຫຼັງຈາກສຳເລັດກໍຊິທຳການພິທີຂຶ້ນໄດ໋, ເພາະວ່າຂຶ້ນໃຫ້ມັນທັນອັນນ່າ ໃຫ້ມັນວິດໜ້າຝົນວ່າຊັ້ນຊະ, ເພາະວ່າຢ້ານຝົນຕົກມາແລ້ວມັນເຮັດໃຫ້ການດຳເນີນຊີວິດຍາກເນາະ. ເຊິ່ງຕອນນີ້ທາງຜູ້ມາສົ່ງໄມ້ກໍມາສົ່ງໄມ້ເພີ່ມເນາະພີ່ນ້ອງ. ໜ້າຈະເປັນໄມ້ແປ້ນເນາະໂຕນີ້, ແປ້ນແລ້ວກໍໄມ້ສີປົງສີແປດນຳເນາະພີ່ນ້ອງ. ສະບາຍດີຊ່າງ. ໂດຍ ສະບາຍດີ. ເຮັດໄດ້ຈັກມື້ແລ້ວເຮືອນຫຼັງນີ້ນະ? ເຮັດ ຫາກໍເລີ່ມເຮັດໄດ້ສາມມື້ແລ້ວ. ສາມມື້ນີ້. ໂດຍ. ແຕ່ກ່ອນນະຍໍຂຶ້ນໄປແລ້ວເຈົ້າໄປເຮັດເຮືອນທາງໃໝ່ເນາະ. ໂດຍ. ໂອ້ ເຮົາກໍເຮັດສາມມື້ນີ້ເນາະ. ໂດຍ. ຄິດວ່າອີກປະມານອາທິດໜຶ່ງໜ້າຈະສຳເລັດເນາະ. ໂດຍ. ເຮັດນີ້ສຳເລັດແລ້ວຕິ. ເພາະວ່າຕອນນີ້ຍັງລໍແຕ່ອາໂລຊິງບໍ? ແມ່ນ. ແລ້ວກໍລໍແຕ່ໄມ້ ໄມ້ກໍມາສົ່ງແລ້ວເນາະ. ໂດຍ. ອັນນີ້ເປັນໄມ້ຫຍັງເພິ່ນມາສົ່ງ? ໄມ້ອັນນັ້ນ ໄມ້ອັນນັ້ນເດ້ ໄມ້ປັນລົມ ປັນລົມປັນຊາຍນີ້ແຫຼະ. ອໍ ແລ້ວກໍຊິທາສີເອົາບໍ? ໂດຍ. ອໍ ທາສີເອົາ. ແລ້ວກໍພວກວົງເກາະວົງກົບມາເບິດແລ້ວບໍ? ມາແລ້ວ ໃສ່ແລ້ວເດ້ ວົງກົບ ບານປະຕູ ວົງກົບກໍໃສ່ແລ້ວເດ້ ແຕ່ບານປະຕູ. ເອີຍ. ໂອ້ ຍັງບໍ່ທັນໄດ້ມາພ້ອມກັນ. ບໍ່ ມາແລ້ວບານປະຕູທາງໃນ. ມາໝົດແລ້ວ ມີແຕ່ອາໂລຊິງນະບໍ່ທັນມາ. ລໍຖ້າແຕ່ອາໂລຊິງ. ໂດຍ. ຖ້າແມ່ນອາໂລຊິງມານີ້ກໍຊິແລ້ວເລີຍບໍ? ມຸງເລີຍເນາະ. ໂດຍ ມື້ອື່ນກໍຊິໄດ້ມຸງ. ຕອນນີ້ເຮົາຍັງອັນເຮັດເກັບງານເນາະ. ໂດຍ ໂດຍ. ທາງຊ່າງເພິ່ນກະແລ້ວຈາກນີ້ເພິ່ນກະໄປງານອີກງານໜຶ່ງເນາະ. ໂດຍ. ເພິ່ນກະຮັບລາຍງານ ຄືວ່າງານຢູ່ແຖວຈຸດຊຸມກະຮັບບໍ່ນະ? ຮັບ ຍັງຫຼັງໜຶ່ງເດ້ ຫຼັງບ່ອນຕັ້ງສູງໆ ນັ້ນແຫຼະ. ມື້ໜ້າຂ້ອຍວ່າຊິໄປທັກທາຍເຈົ້າ ຂ້ອຍເຫັນສູງອີ່ຫຼີ ຂະໜາດຂ້ອຍລຽວແຕ່ລຸ່ມນີ້ຂຶ້ນໄປຍັງສູງ ເຈົ້າຢູ່ເທິງແຮງເຕັວຢູ່ເນາະ. ປະມານໄດ້ເຫຼັກ 8 ແມັດປາຍພຸ້ນ. 8 ແມັດປາຍພຸ້ນ. ໂດຍ. ຈາກພື້ນຫັ້ນນະ. ທາງລຸ່ມກໍ 4 ແມັດ ທາງເທິງກໍ 4 ແມັດ 8 ແມັດ. ແຕ່ເຮືອນຫຼັງນີ້ມີແຜນທີ່ຈະທາສີບໍ່? ຜູ້ທີ່ຊ່ອຍ. ໂດຍ. ຄືບ່າວອັນນັ້ນ ບ່າວລາວວ່າຊິທາສີທາງນອກທາງໃນໝົດ. ທາສີສະແລັກ. ໂດຍ. ຖືວ່າດີເລີຍ. ໂດຍ. ມື້ອື່ນເລີຍວ່າຊິຂຶ້ນໄປອັນນັ້ນ ໄປຊື້ອັນນັ້ນ ໂດຍ ສີ. ຄັນວ່າງນະ ຄັນບໍ່ວ່າງ ກໍເປັນຊົງໂມເດີນ ແລ້ວກໍແຍກມານີ້ບໍ່ຊ່າງ ບັນໄດຂຶ້ນໄດ້ ບັນໄດ ໄດ້ຂຶ້ນເບິດກໍໄປພຸ້ນ. ອໍ ບັນໄດທາງນີ້. ໂດຍ ໄດ້ບັນໄດທາງນີ້ແຫຼະ. ແຕ່ວ່າທາງນີ້ກໍມີການແຊກເຂົ້າຄືເກົ່າເນາະ. ແມ່ນ. ບໍ່ໄດ້ຕົງມື້ນັ້ນ ມີການແຊກເຂົ້າງາມ ແຕ່ເຮືອນແມ່ຄຳຕານີ້ ຊຸມເຮົາຄິດວ່າຢ້ານຝົນ ທີ່ຈິງກໍວິດຝົນຢູ່ແລ້ວ. ບໍ່ແຊກເລີຍເດ້ ສະເໝີເລີຍໂຕນີ້. ຮະ? ສະເໝີເລີຍ. ເຮັດສະເໝີບໍ່ໂຕນີ້? ໂດຍ. ອໍ ເຮັດສະເໝີເລີຍເນາະ. ໂດຍ. ດຽວກັບເຮືອນແມ່ຄຳຕາເລີຍ. ແມ່ນ. ຂອງເພິ່ນວ່າເອົາຊົງໂຕນັ້ນ. ເອົາຊົງໂຕນັ້ນເລີຍ. ໂດຍ. ກໍພໍດີແຫຼະ ບໍ່ໃຫ້ມັນອັນນັ້ນ ຄັນຫ້ອງຄືກັນເນາະ. ແມ່ນ. ງາມພີ່ນ້ອງເອີຍ ງາມເປະເລີຍ. ຄັກໆ ກໍງາມຢ່າງໜຶ່ງເດ້ ໄມ້ອັນນີ້ ມີແຕ່ໄມ້ ໄມ້ບໍ່? ໄມ້ແປ້ນ ໄມ້ໂຕນີ້ກໍງາມນະ. ໂອ້ ໄມ້ແປ້ນກໍມີແຕ່ໄມ້ກຸງມາ. ຄັກອີ່ຫຼີເຮືອນລາວ. ໂດຍ. ຄືຊ່າງເຮັດນີ້ເພິ່ນ ໝາຍເຖິງວ່າເຮັດນີ້ມັນຈະຄັກຂຶ້ນເລື້ອຍໆເດ້ພີ່ນ້ອງເອີຍ. ໂດຍ. ໄມ້ກໍໄມ້ແດງ ຂ້ອຍເຫັນເນາະ. ແມ່ນ. ແບບແດງງາມເລີຍ. ເອີຍ ໄມ້ທາງເຮຍເພິ່ນນີ້ແຫຼະມາສົ່ງຕະຫຼອດ. ງາມໆ ແລ້ວກໍສູງນຳເນາະ. ໂດຍ. ອັນນີ້ເປັນໄມ້ບັນໄດບໍ່? ແມ່ນ ໄມ້ບັນໄດ. ຕຽມມາຮຽບຮ້ອຍເນາະ. ໂດຍ. ສະບາຍດີຊ່າງໄມ້. ໂອ້ຍ ສະບາຍດີ. ບໍ່ໄດ້ພໍ້ກັນເຫິງແລ້ວ ໜ້າຈະເດືອນໜຶ່ງສອງເດືອນແລ້ວເນາະ. ຕ່າງຄົນຕ່າງຕິດພາລະກິດ. ຕ່າງຄົນຕ່າງຕິດພາລະກິດ. ຊຶ່ງບ່າວພອນກໍຫ່າງຫາຍໄປເລີຍ ຕັ້ງແຕ່ຫຼັງສົງການ ພີ່ນ້ອງເອີຍ. ກະນີ້ແຫຼະ ກັບມາອີກແລ້ວເນາະ ພີ່ນ້ອງ ກັບມາອີກແລ້ວ. ບັນໄດຂຶ້ນທາງນີ້ເນາະ. ໂດຍ ທາງນີ້ ທາງນີ້. ແຕ່ວ່າຕັ້ງແຕ່ຕັ້ງຂຶ້ນນະ ທາງຊ່າງມາເຮັດຈັກມື້? ປະມານທິດໜຶ່ງນີ້ແຫຼະ. ມາເຮັດທິດໜຶ່ງ. ໂດຍ. ພວກໃສ່ເສັ້ນພວກຫຍັງຫັ້ນແຫຼະເນາະ. ແມ່ນ. ແລ້ວກໍໄປເຮັດທາງໃນ. ໂດຍ. ເພາະວ່າຍ້າຍຕົງ ຍ້າຍອັນນັ້ນກັບກົບຕົວນີ້ກໍມື້ໜຶ່ງ ບາກຕົວນີ້ກັບກົບອັນນີ້ນີ້ກໍມື້ໜຶ່ງ ເປັນສາມມື້ ເປັນຫົກມື້ ເຈັດມື້ນະ ທິດໜຶ່ງວ່າເຖິງອັນນີ້ແລ້ວ. ໄມ້ນີ້ມີແຕ່ໄມ້ດີໆທັງນັ້ນເນາະ. ໄມ້ດີໆທັງນັ້ນເນາະ ໄມ້. ໂດຍ. ກໍມີບາງສ່ວນທີ່ມອດກິນຢູ່ເນາະ. ແມ່ນ. ອ່ະ ຕັດພາບມາທີ່ທາງເອື້ອຍລີ. ສະບາຍດີ. ສະບາຍດີ. ຊຶ່ງບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ. ຕັ້ງແຕ່ໜ້າຈະເຂົ້າເປັນເດືອນແລ້ວເນາະ. ໂດຍ. ຂ້ອຍກໍພຸ້ນແຫຼະ ໄປມີພາລະກິດຢູ່ທາງອື່ນ ມີແຕ່ທາງບ່າວຫຼ້າເພິ່ນເຂົ້າມາເນາະ. ໂດຍ. ມື້ນີ້ກໍເລີຍໄດ້ມີໂອກາດໄດ້ເຂົ້າມານຳກັນເນາະພີ່ນ້ອງ. ໂດຍ. ມາມື້ນີ້ກໍຖືວ່າເຫັນການປ່ຽນແປງຫຼາຍສິ່ງຫຼາຍຢ່າງເນາະ. ໂດຍ. ໂດຍສະເພາະອັນນີ້ແຫຼະ ຮົ້ວເພິ່ນເນາະພີ່ນ້ອງ. ອັນນີ້ເປັນສວນເຈົ້າບໍ່? ສວນຂ້ອຍ. ແຕ່ກ່ອນຜັກງາມກວ່ານີ້ແມ່ນບໍ່? ງາມແຕ່ກ່ອນ. ອໍ ເນາະ ມີໝາກຕຸງໝາກແຕງນະພີ່ນ້ອງ. ທີແລກບ່າວພອນກໍຄິດວ່າເພິ່ນກໍຊິໄດ້ຢູ່ເຮືອນໂຕນີ້. ໂດຍ. ແລ້ວທີນີ້ລະມີອັນຜູ້ໃຫຍ່ໃຈດີຊ່ອຍເນາະ. ຊ່ອຍ ໂດຍສະເພາະກະແມ່ທອນແກ້ວບໍ່? ແມ່ທອນແກ້ວ ແມ່ຕູ້ນົງ ແມ່ຕູ້ນົງ ແມ່ຕູ້ USA. ໂອ້ ພໍ່ຕູ້ຈັນຄຳບຸນເຮືອງ. ໂດຍ ໂດຍເນາະ ກະ ໂດຍ ສອງສາມທ່ານ. ໂດຍ. ສາມສີ່ທ່ານເນາະພີ່ນ້ອງ ຊ່ອຍເຫຼືອເນາະ. ໂດຍ. ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆເນາະ. ໂດຍ. ທີ່ຊ່ອຍ ດີໃຈນຳຫຼາຍໆເດີ. ດີໃຈ ໄດ້ເຮືອນໃຫຍ່ ກໍງາມ ດີໃຈ. ງາມ ແຕ່ກີ້ຂ້ອຍກໍມັນບໍ່ເຄີຍໄດ້ດອກເຮືອນນີ້ ອັນນີ້ກໍໄດ້ກໍ ໄມ້ ມີແຕ່ໄມ້ດີໆທັງນັ້ນ. ເອີ ໄດ້ໄມ້ດີອັນນີ້ ໝາຍເຖິງວ່າດີ ດີແຮງຫັ້ນນະພີ່ນ້ອງ. ໂດຍ. ຄັກອີ່ຫຼີ. ຢູ່ກັບຜົວກັບແມ່ຍັງບໍ່ໄດ້. ບໍ່ໄດ້ເນາະ. ບໍ່ໄດ້. ອັນນີ້ກໍເຮັດແລ້ວແຕ່ເຫິງເຕີບແລ້ວເນາະ. ໂດຍ. ຊ່າງຄົນໃດເຮັດເອື້ອຍລີໂຕນີ້? ອັນນີ້ຄົນຢູ່ບ້ານຂ້ອຍມັນເຮັດ. ງາມເລີຍພີ່ນ້ອງເອີຍ. ອັນນີ້ເຂົາເອີ້ນວ່າໂຄງຫຼັງຄານ້ຳສ້າງບາດານ ງາມອີ່ຫຼີອັນນີ້. ໂດຍ. ປາໂທ້ ຄັກແລ້ວທາງເພິ່ນເນາະ. ຂອບບຸນຂອບຄຸນຫຼາຍໆເດີ ຜູ້ທີ່ຊ່ອຍເພິ່ນກໍເນາະພີ່ນ້ອງ. ແຕ່ຍັງແຕ່ລາດພື້ນເນາະ. ໂດຍ. ເອີ ຍັງແຕ່ລາດພື້ນພີ່ນ້ອງເອີຍ. ຖ້າແມ່ນວ່າໄດ້ລາດພື້ນນີ້ຊິງາມເລີຍ. ລາດຊີມິນຈົບດີ. ເປັນໄດ້ລູກສາວອີກຄົນໜຶ່ງສອງຄົນໄປໃສລະເອື້ອຍລີ? ລູກສາວຂ້ອຍໄປເກັບໝາກມ່ວງ. ຍັງຢູ່ກັນຄົບຢູ່ລະຫວາ? ໂດຍ. ອ້າວ ບ້ານຫຼັງນັ້ນກະໄດ້ໃໝ່ແລ້ວເນາະ? ໄດ້ໃໝ່. ແຕ່ຍັງບໍ່ແລ້ວບໍ່? ບໍ່ ຍັງບໍ່ແລ້ວ ມັນບໍ່ມີເງິນ. ໂອ້ ຊື້ນ້ຳມັນ ບໍ່ມີແປ້ນ ມັນແທບໄດ້. ບ້ານຊື່ຫຍັງເກາະ ບ່າວພອນກໍຈົນລືມແລ້ວ ໄປອັນຊື້ເຄື່ອງຊື້ຂອງມາໃຫ້ເພິ່ນຊ່ວງນັ້ນຫັ້ນ. ນີ້ເພິ່ນກະ ອັນນັ້ນເພິ່ນກະເຮັດເອງເນາະ. ໝາຍເຖິງວ່າເພິ່ນ ເຮັດເອງ. ໝາຍເຖິງວ່າຄ້າຍໆແບບມີງົບສ່ຳໃດສ່ຳໜຶ່ງ ແລ້ວເພິ່ນໄປຊື້ຈັກຊື້ຫຍັງມາຕັດຫັ້ນເດ. ງາມເດ້ພີ່ນ້ອງ. ງາມ. ເພິ່ນກໍຈະໄດ້ເຮືອນໃໝ່ແລ້ວ. ຕອນນີ້ເພິ່ນບໍ່ຢູ່ເຮືອນບໍ່ເອື້ອຍລີ? ຮະ? ຕອນນີ້ເພິ່ນຢູ່ເຮືອນຢູ່ບໍ່? ບໍ່ ມັນອອກນາ. ອອກໄຮ່ອອກນາເນາະ. ໂດຍ. ຕອນແລງເພິ່ນເຂົ້າມານອນບ້ານບໍ່? ຕອນແລງກໍເມືອ. ຕອນແລງເຂົ້າມາເນາະ. ໂດຍ. ງາມແຫຼະ. ນ້ຳເປັນໃດ ນ້ຳໃຊ້ສະດວກຢູ່ບໍ່? ສະດວກ. ສະດວກຢູ່ເນາະ. ໂດຍ. ເອີ ພໍ່ບ້ານໄປໃສ ພໍ່ບ້ານ? ນາຍບ້ານໄປແລ້ວ. ໄປວຽກແລ້ວເນາະ. ໄປວຽກ ໄປແຕ່ເຊົ້ານີ້. ປັນຈັ່ງໃດເລື່ອງຜົວເຈົ້າ ເພິ່ນໄດ້ຕິດຕໍ່ມາຫາຢູ່ບໍ່? ບໍ່. ບໍ່ຕິດຕໍ່ເລີຍ? ບໍ່. ຕິດຕໍ່ແລ້ວຂ້ອຍບໍ່ເອົາ. ບໍ່ເອົາແລ້ວບັດນີ້ເນາະ? ບໍ່ ມັນບໍ່ເອົາ ມີຂ້ອຍໄດ້ເຮືອນແລ້ວ ມັນບໍ່ເອົາ. ຖ້າເອົານັ້ນຄືອັນທາງນາຍບ້ານເພິ່ນຊິຈັບບໍ່ ເພິ່ນວ່າ? ຈັບໂລດ ຖ້າວ່າມາ ບໍ່ແມ່ນວ່າມາ ມີແລ້ວຊິມາບໍ່ໄດ້ເນາະ. ໂດຍ ເຈົ້າກໍຕັດສິນໃຈແລ້ວເນາະ? ໂດຍ. ຕັດສິນໃຈແລ້ວ. ເຈົ້າກິນເຂົ້າແລ້ວບໍ່? ຂ້ອຍກິນແຕ່ເຊົ້າພຸ້ນ. ຕອນນີ້ເປັນເວລາບ່າຍໆ. ໂດຍ ຂ້ອຍກໍຍັງບໍ່ທັນຢາກປານໃດ ເພາະຂ້ອຍກິນເຂົ້າມື້ໜຶ່ງແທບ ຂ້ອຍກໍໄປຫາກິນແຕ່ເຊົ້ານີ້ ກໍຍັງໄປຫາເຫັດຂາວກໍບໍ່ໄດ້. ບໍ່ໄດ້ບໍ່? ບໍ່ ມັນບໍ່ເຫັນ. ໄດ້ແມງຈຸກຈີກໍບໍ່ຫຼາຍ ໄດ້ຖ້ວຍໜຶ່ງ. ໂດຍ. ຂອບຄຸນແມ່ຕູ້. ໄດ້ຍ້ອນເພິ່ນ. ໂດຍ. ໂດຍ ຄັນແມ່ຕູ້ບໍ່ຊ່ອຍກໍມັນຍັງບໍ່ໄດ້. ເປັນໃດ ເຂົ້ານ້ຳສຳປາຍັງຢູ່ແລ້ວເນາະ? ຍັງ. ຍັງສາມສອບ. ເຂົ້າສານບໍ່? ໂດຍ. ໂອ້ ກໍຖືວ່າ ຮອດແລ້ວເດືອນ 7 ຄ່ອຍກິນເນາະ. ແລ້ວໄດ້ດຳນາເນາະ. ໂດຍ. ປີນີ້ຊິໄດ້ເຮັດນາຢູ່ບໍ່? ມີນາ ຂ້ອຍໄປຂໍເຮັດນາພໍ່ຂ້ອຍ ຍັງບໍ່ຫຼາຍ. ຍັງ 20 ໄຮ່. ປີນີ້ສະແດງວ່າຊິໄດ້ເຮັດນາຢູ່. ໂດຍ. ໄປ ພາເລາະເບິ່ງເຮືອນຊານແດ່ຈັກເລັກຈັກນ້ອຍ. ໄປ ບໍ່ຍາກດອກ. ສ່ວນກະທ່ອມຫຼັງນີ້ກະຊິເອົາໄວ້ເຮັດເຮືອນຄົວບໍ່? ໂດຍ. ໂອ້ ກະທ່ອມເພິ່ນກະຫຼັງໃຫຍ່ກວ່າບ່າວພອນຢູ່ເດ້. ໂດຍ. ຖ້າບ່າວພອນໄດ້ຫຼັງໃຫຍ່ກໍພໍຢູ່ເນາະ. ຮ້ອນ ກະທ່ອມບ່າວພອນຕ່ຳກວ່ານີ້ອີກ. ຮ້ອນ. ຍາມຮ້ອນ ຢູ່ບໍ່ໄດ້ ມັນຮ້ອນ. ແມ່ນລະ. ໝາກແຕງເປັນໄດ ໝາກຢູ່ບໍ່ເອື້ອຍ? ໂອ້ຍ ໝາກລະຍັງນ້ອຍ. ຍັງນ້ອຍເນາະ. ໂດຍ. ອີກປະມານສອງສາມທິດກໍໜ້າຈະ ໂດຍ ໄດ້ກິນແລ້ວເນາະ. ໂດຍ. ອ່ະ ດຽວພາເລາະເບິ່ງເຮືອນຊານກ່ອນ ດຽວຂຶ້ນໄປເບິ່ງທາງເທິງກ່ອນນະພີ່ນ້ອງ. ໄປ. ສະບາຍດີພໍ່ເຖົ້າ. ເຈົ້າ ເຈົ້າ ເຈົ້າ. ອັນນີ້ຜູ້ເປັນພໍ່ເນາະ. ໂດຍ ພໍ່ຂ້ອຍ. ໄມ່ໃຊ່ ນັ້ນແຫຼະ. ມາຫຼິ້ນນຳລູກສາວບໍ່? ເຈົ້າ ເຈົ້າ. ນັ້ນແຫຼະ ລູກຊາຍ. ເອົາແຫຼະ. ມາທຸກມື້ບໍ່ຊ່ວງນີ້? ເຈົ້າ ມາດຸແຫຼະ ເຈົ້າເອີຍ. ດີໃຈບໍ່ເຫັນລູກສາວໄດ້ເຮືອນງາມ? ໂອ້ ໃຈວ່າດີໃຈຫຼາຍ. ດີໃຈຫຼາຍເນາະ. ເຈົ້າ ເຈົ້າ ເຈົ້າ. ເປັນດີແລ້ວ. ງາມເດ້. ງາມ. ເຈົ້າ. ງາມ ແລ້ວກໍໃຫຍ່ ໃຫຍ່ ໃຫຍ່ທີ່ສຸດໃນຊົງນີ້. ໂດຍ. ເຈົ້າ. ຊົງໂມເດີນນີ້ນະ ສ່ວນຫຼາຍມີແຕ່ 5 ຄູນ 6 6 ຄູນ 7 ອັນນີ້ 7 ຄູນ 7. ໂດຍ. ສຳລັບຊົງໂມເດີນ ບໍ່ລວມອັນ ທີ່ເພິ່ນບໍ່ມີເຖິງປານນີ້ ຫາກເວນນີ້ເພິ່ນໄດ້ຊ່ຳນີ້ແຫຼະ ດີໃຈ ພໍ່ກໍດີໃຈນຳ. ໂດຍ. ລູກຫຼານເອີຍ. ໂດຍ. ດີໃຈແຫຼະ. ຖ້າມັນແລ້ວນີ້ ສາມການຂຶ້ນໂລດບໍ່? ຂຶ້ນ. ຂຶ້ນແລ້ວເນາະ. ໂດຍ. ຢ້ານເຂົ້າໜ້າຝົນ ຢ້ານຍາກເນາະ. ໂດຍ. ໂອ້. ນັ້ນແຫຼະ. ອັນນີ້ຄືພໍ່ເພິ່ນເນາະພີ່ນ້ອງ ພໍ່ຂອງເອື້ອຍລີນັ້ນເອງເນາະ. ໂດຍ. ພໍ່ກໍບໍ່ຄ່ອຍສະບາຍປານໃດເນາະ. ໂດຍ. ເຈົ້າ ເຈົ້າ. ອາຍຸເທົ່າໃດແລ້ວພໍ່ເຖົ້າ? ໂອ້ 40 ປາຍແລ້ວ. ຫື? 40 ປາຍປີແລ້ວ. ເຖິງຈະເວົ້າມາ 40 ປີ ຂ້ອຍກໍບໍ່ເຊື່ອດອກ ຂ້ອຍເບິ່ງເຈົ້ານີ້ປະມານ 60 ກວ່າໆ ຊິເຂົ້າ 70 ນີ້ແຫຼະ ໂດຍປະມານ. ມື້ນັ້ນບ່າວພອນກໍໄດ້ຊື້ຫວດຊື້ມວຍຊ່ອຍເພິ່ນນະພີ່ນ້ອງ. ເພິ່ນວ່າຊິເອົາມວຍໃຫ້ໂລດ ບ່າວພອນບໍ່ໄດ້ເອົາ. ເຈົ້າ ເຈົ້າ ແມ່ນ ເອົາແຕ່ເງິນໃຫ້ເພິ່ນ. ຕອນນັ້ນບໍ່? ເຈົ້າ. ຕອນນັ້ນຍັງຢູ່ໜ້າພຸ້ນ. ມວຍຍັງຢູ່ບໍ່ ມວຍນະ? ຍັງຢູ່. ຍັງສອງໜ່ວຍ. ອັນເດ ເຮັດຄືເກົ່າແລ້ວ. ມື້ນັ້ນຈ່າຍເງິນແລ້ວຍັງບໍ່ໄດ້ ຍັງບໍ່ໄດ້ເອົາຮອດໝວຍ. ແມ່ນລະຄວາມ ຍັງຈື່ຢູ່. ໂດຍ. ແມ່ນແຫຼະ. ຫາກະເທື່ອນີ້ມາເຫິງແລ້ວ ລະບໍ່ໄດ້ມາທາງນີ້ເນາະ. ເຈົ້າ ກະຫາກະມານີ້ແຫຼະ. ເຈົ້າ ເຈົ້າ ປະມານ ມີແຕ່ບ່າວຫຼ້າມາ. ປະມານໜ້າຈະຊິເປັນເດືອນນີ້ແຫຼະ ຈັ່ງໄດ້ມາ ຕັ້ງແຕ່ກ່ອນສົງການ. ເຈົ້າ. ແມ່ນຄວາມ ເອົາ ດີໃຈຄືກັນ. ພໍດີວ່າບໍ່ໄດ້ຄ່ອຍມີໂອກາດຫັ້ນນາ. ໂດຍ ພາເອື້ອຍລີເລາະເບິ່ງເທິງເຮືອນກ່ອນນະພີ່ນ້ອງ. ເອົາໄປ. ເຮືອນນີ້ເພິ່ນກໍຊິໄວ້ເຮັດເປັນເຮືອນຄົວເນາະ. ໂດຍ. ອໍ ເຮືອນຄົວ ດີ ນີ້ເຮືອນເນາະ. ງາມພີ່ນ້ອງເອີຍ. ງາມ. ທາສີເຂົ້າໄປນີ້ແຈ່ມເລີຍ. ໂດຍ. ທາງເອື້ອຍລີເພິ່ນເນາະ ຊຶ່ງວ່າພອນນະເອີ້ນເພິ່ນເອື້ອຍພີ່ນ້ອງເອີຍ ທີ່ຈິງອາຍຸເພິ່ນຍັງບໍ່ໄດ້ຮອດ 30 ເດ້ເນາະ. ບໍ່ ມັນ ປ້າພອນນະ 31 ເດ້ປ້າພອນນະ 31 ແລ້ວເດ້. ໂດຍ. ເກີດປີ 1995 ປະມານເດືອນມິຖຸນາຍົນເກີດນະ. ໂດຍ. ຖ້າຄົບອັນນີ້ແຫຼະ ພຶດສະພາ ມິຖຸນານີ້ໜ້າຈະຄົບ 31 ປີ ປາດໂທ້ ເຊິ່ງອາຍຸກໍຜ່ານໄປໄວພີ່ນ້ອງເອີຍ ຊຶ່ງ ໂດຍ ປ້າພອນກໍບໍ່ຢາກໃຫ້ມັນຜ່ານໄປໄວ ເລີ່ມຊິແກ່ແລ້ວເດ້ພີ່ນ້ອງ ແກ່ແລ້ວກໍເຖົ້າ ແລ້ວກໍແລ້ວແລ້ວບັດນີ້. ເຈົ້ານີ້ປະມານ 25 ເນາະ. ເອີ ປະມານນີ້ 25. ເພາະວ່າເຈົ້າຄ້າຍໆແບບສ້າງຄອບຄົວແຕ່ນ້ອຍເນາະ. ໂດຍ. ເອົາຜົວແຕ່ນ້ອຍ. ແມ່ນລະ. ກໍຄືເຮືອນຂອງເພິ່ນນີ້ໃສ່ປ່ອງອ້ຽມຄົບຊຸດນະພີ່ນ້ອງເອີຍ. ທາງດ້ານຂ້າງ ສອງຂ້າງ ທາງດ້ານທາງຫົວ ປະຕູກໍຕົງກາງ ແລ້ວກໍຄັນຫ້ອງເນາະ ຕາມທີ່ເຄີຍເຮັດມາແລ້ວນະພີ່ນ້ອງ. ຖືວ່າງາມ ງາມ. ຊ່າງເພິ່ນບອກວ່າອີກອາທິດໜຶ່ງຊິໄດ້ຂຶ້ນບ້ານໃໝ່. ໂດຍ. ຂຶ້ນບ້ານໃໝ່ນີ້ຊິມີຫຍັງ ອາຫານຫຍັງໃຫ້ແຂກກິນ? ມັນບໍ່ມີ ຍອມແລ້ວ ບໍ່ມີອາຫານກິນ. ຍອມເນາະ. ໂດຍ. ເພາະວ່າຈາກທີ່ທາງຊຸມເຮົາຂຶ້ນເຮືອນໃໝ່ແຕ່ລະຫຼັງກໍ ໂອ້ຍ ເບິດເງິນຫຼາຍ. ໂດຍ. ແຕ່ກໍມີແຕ່ຜູ້ໃຫຍ່ເພິ່ນ ຜູ້ໃຫຍ່ໃຈດີເພິ່ນຊ່ອຍເຂົ້າມາ ເລື່ອງອາຫານການກິນກໍສາທຸເນາະ. ໂດຍ. ການຕຽມຂຶ້ນບ້ານໃໝ່ນີ້ເບິດຫຼາຍເຕີບ. ໂດຍ. ຂັ້ນຕ່ຳໆ 4-5 ລ້ານ. ໂດຍ. 3-4 ລ້ານ. ແມ່ນແລ້ວ ມັນບໍ່ມີ ບໍ່ມີແນວກິນ ໄກ່ກໍບໍ່ມີ. ໄປທາງໃດ? ອໍ ບັດເຊີນດອງບໍ່? ອໍ ຊ່ວງນີ້ມີແຕ່ງານດອງເດ້ພີ່ນ້ອງ ໝູ່ບ້ານເຂດແຖວນີ້ນະ. ໂອ້ ບ້ານຂ້ອຍກໍສາມຫຼັງເຮືອນກໍຂ້ອຍປະແລ້ວ ບໍ່ມີເງິນຊ່ອຍ. ມີແຕ່ງານດອງໃນຊ່ວງນີ້. ໂດຍ. ແຕ່ວ່າບ້ານປ້າພອນນີ້ ຄືຊ່ວງນີ້ຫາ ເພິ່ນບໍ່ຄ່ອຍເຮັດແລ້ວ ເຮັດຫາສ່ວນໜ້ອຍ ເພິ່ນຈຳເປັນເທົ່ານັ້ນຈັ່ງເຮັດ. ສ່ວນຫຼາຍເພິ່ນຈະນິຍົມເຮັດເດືອນ 2 ເດືອນ 4. 2 ກັບ 4 6 ນີ້ກໍມີຢູ່ຫັ້ນບໍ່ຫຼາຍ ແຕ່ວ່າແຖວນີ້ 6 ກໍຍັງວຸ່ນໆຢູ່. ງານດອງ ມື້ວັນເສົານີ້ຂ້ອຍກໍຖືກງານດອງຄືກັນເອີຍລີເອີຍ ຖືກງານດອງບ່ອນພັກຫັ້ນແຫຼະ ເພາະວ່າຂ້ອຍມາຢູ່ເຂດແຖວນີ້ນະ ເຂດຈຸດສຸມລຳທວາຍຕັງຫວາຍນີ້ນະ. ເນາະ. ຂ້ອຍຖືກງານດອງ 10 ກວ່າງານ ເພາະວ່າເຂົາເຈົ້າມາຫາຕະຫຼອດ 10 ກວ່າງານ. ນີ້ບ້ານເຈົ້າ ມື້ນັ້ນຂ້ອຍກໍມາອີກ ກໍຖືກເຊີນຄືກັນ. ຂ້ອຍກໍເຫັນເຈົ້າມາ. ແມ່ນບໍ່? ເຫັນ ນີ້ເຈົ້າໄປ. ແມ່ນແຫຼະ ຂ້ອຍຖືກງານດອງຄືກັນອັນນັ້ນນະ. ກໍຄືວ່າແຫຼະ ແບບເຂົາກໍຮູ້ຈັກເຮົາຫຼາຍນະພີ່ນ້ອງ ຮູ້ຈັກທາງໂຊຊຽວ ແລ້ວເຂົາກໍເລີຍມາເຫຼົ້າດອງນະ. ເນາະ ມາເຫຼົ້າດອງໃຫ້ກັນດອງນະ 10 ກວ່າງານແຫຼະ ແລ້ວກໍບໍ່ພໍເສຍຄ່າໄປຊ່ອຍງານດອງນີ້ກໍຫຼາຍລ້ານ. ເນາະ. 3 ມາ 4 ລ້ານ ໄລ່ລວມໆແລ້ວ. ຂ້ອຍຊິຂຶ້ນເຮືອນໃໝ່ນີ້ເຈົ້າມາເດີ ຂ້ອຍຊິຜູກແຂນ. ມາຢູ່ແລ້ວ. ເດີ. ບໍ່ຕ້ອງຫ່ວງດອກ ມາຢູ່ແລ້ວ. ຜູກແຂນໄກ່ຜູ້ລະໂຕເນາະ. ໂດຍ. ຕາມທຳນຽມແລ້ວ. ໂດຍ. ດີໃຈນຳຫຼາຍໆ. ດີໃຈ ໄດ້ເຮືອນໃຫຍ່ ໂອ້ຍ ຂ້ອຍກໍດີໃຈ. ສາທຸ ຜູ້ໃຫຍ່ ຜູ້ໃຈດີຊ່ອຍເນາະ. ໂດຍ. ມີແມ່ຖອນແກ້ວບໍ່? ໂດຍ ແມ່ຖອນແກ້ວ. ແມ່ຕູ້ອານົງບໍ່? ແມ່ຕູ້ນົງກັບແມ່ຕູ້ USA. ແລ້ວກໍພໍ່ ພໍ່ຕູ້ຈັນຄຳບຸນເຮືອງ. ພໍ່ຕູ້ຈັນຄຳບຸນເຮືອງ. ໂດຍ. ແມ່ຕູ້ນົງຄຳບຸນເຮືອງ. ໂດຍ. ເນາະ ຊຶ່ງທາງ ທາງແມ່ໆນີ້ເພິ່ນກະເຄີຍຊ່ອຍເຫຼືອຫຼາຍຄອບຄົວຢູ່ເນາະ. ໂດຍ. ສາທຸແຫຼະ ຂໍໃຫ້ເພິ່ນໄດ້ ສາທຸ ບຸນກຸສົນເນາະ. ສາທຸເດີ ແມ່ຕູ້ ແມ່ຕູ້ນົງ ກັບພໍ່ຕູ້ຈັນຄຳບຸນເຮືອງ ແມ່ທອນແກ້ວ ແມ່ຕູ້ເຈັດເອ ສີ່ທ່ານເນາະ. ໂດຍ. ຂໍໃຫ້ເພິ່ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີແມ່ຕູ້. ສາທຸ ໃຫ້ເຈົ້າໄດ້ເງິນຫຼາຍໆເດີແມ່ຕູ້. ຂ້ອຍກໍເປັນຫ່ວງເປັນໃຍ ຂ້ອຍໄດ້ຍ້ອນເພິ່ນເດີ. ສາທຸ ແມ່ຕູ້ເອີຍ ຂ້ອຍກໍບໍ່ຮູ້ຄວາມລາວ ຂໍໂທດຂໍອະໄພ. ບໍ່ເປັນຫຍັງ ຍ້ອນເພິ່ນຍ້ອນແມ່. ເພິ່ນກະ ສາທຸ ໄດ້ຊ່ວຍເຫຼືອເຈົ້າ ແລ້ວກໍເພິ່ນກະດີໃຈນຳເຈົ້າຫຼາຍ ໆ ດີໃຈ ທີ່ເຫັນເຈົ້າແບບມີຄວາມພະຍາຍາມຢາກໄດ້ເນາະ. ໂດຍ. ປົກກະຕິວ່າ ປົກກະຕິຄິດວ່າຊິພໍແລ້ວ. ຖືວ່າງາມເນາະພີ່ນ້ອງ ອີກອາທິດໜຶ່ງໜ້າຈະໄດ້ຂຶ້ນເນາະ. ໂດຍ ໂດຍປະມານເນາະພີ່ນ້ອງ. ເອົາລະ ເອື້ອຍລີ ສຳລັບຄລິບນີ້ ໂດຍ ບ່າວພອນກັບບ່າວຫຼ້າຊິໄດ້ຂໍໂຕລ່ຳລາເລີຍເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນກໍຊິໄດ້ແວະມາຫາໃໝ່ເດີ. ໂດຍ. ຊິໄດ້ແວະມາຫາໃໝ່. ເຈົ້າຫາເງິນຫາໄດ້ກໍໄດ້ຫຼາຍໆເດີ ອາຍຸເຈົ້າກໍຄືກັນ ອາຍຸໝັ້ນຂວັນຍືນ. ສາທຸ. ຫາເງິນຫາຄຳກໍໄດ້ຫຼາຍໆ. ສາທຸ ສາທຸ. ໄປກ່ອນເດີແມ່ເດີ. ໂດຍ. ສະບາຍດີ. ສະບາຍດີ ສາທຸ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ແວະມາອັບເດດເຮືອນຊານທາງເອື້ອຍລີເພິ່ນເນາະພີ່ນ້ອງ ເຊິ່ງບ່າວພອນກໍບໍ່ໄດ້ເຂົ້າມາຫາທາງຄອບຄົວທາງເອື້ອຍລີ ກໍຄ່ອນຂ້າງຈະຫຼາຍອາທິດພໍສົມຄວນເນາະພີ່ນ້ອງ ໜ້າຈະເດືອນໜຶ່ງ ຫຼືວ່າເດືອນກວ່າໆນີ້ແຫຼະເນາະ ຕັ້ງແຕ່ກ່ອນສົງການເນາະພີ່ນ້ອງ ເພາະວ່າບ່າວພອນກໍມີພາລະກິດໄປທາງອື່ນນະເດ້ພີ່ນ້ອງເນາະ ກໍເລີຍບໍ່ໄດ້ແວະເຂົ້າມາຫາທາງເພິ່ນເນາະ. ມີແຕ່ທາງບ່າວຫຼ້າເນາະພີ່ນ້ອງ ໄດ້ແວະເຂົ້າມານີ້ແຫຼະ ດຳເນີນການຊື້ໄມ້ຊື້ຕອກ ດຳເນີນການຊື້ນັ້ນຊື້ນີ້ເນາະ ເຊິ່ງກະຍິນດີນຳຫຼາຍໆເນາະພີ່ນ້ອງ ສຳລັບຄອບຄົວເອື້ອຍລີເນາະ ໄດ້ເຮືອນຫຼັງບັກໃຫຍ່ໜຶ່ງເນາະພີ່ນ້ອງ ຂະໜາດ 7 ຄູນ 7 ເນາະ ຊົງໂມເດີນເນາະພີ່ນ້ອງ ຊົງດຽວກັບບ້ານນ້ອງແນນນາ ແລ້ວກະບ້ານນ້ອງລິນດາ ກັນຍາເນາະພີ່ນ້ອງ ກະຊົງດຽວກັນເປະໆເລີຍເນາະ. ແຕ່ວ່າບ້ານແມ່ຄຳຕານ 5 ຄູນ 6 ແລ້ວກະບ້ານນ້ອງລິນດາ ກັນຍານະ 6 ຄູນ 7 ແຕ່ວ່າບ້ານຂອງສາວລີນີ້ 7 ຄູນ 7 ກໍຄືໃຫຍ່ ແລ້ວກະອີກປະມານອາທິດໜຶ່ງເນາະພີ່ນ້ອງ ອາທິດໜຶ່ງກໍໜ້າຈະສຳເລັດ ທາງຊ່າງເພິ່ນບອກວ່າສຳເລັດແລ້ວກໍຊິທຳການຂຶ້ນທັນທີເລີຍເນາະພີ່ນ້ອງ ເພາະວ່າຢາກໃຫ້ຂຶ້ນໄວໆເດ້ ເພາະວ່າຢ້ານຝົນຕົກ ຖ້າຝົນຕົກມາແລ້ວມັນຈະຍາກ. ເອົາ ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທັງສີ່ທ່ານເນາະພີ່ນ້ອງ ທັງສີ່ທ່ານທີ່ຊ່ວຍເຫຼືອຄອບຄົວທາງສາວລີເນາະ ຂອບບຸນຂອບຄຸນຫຼາຍໆເດີເນາະພີ່ນ້ອງເນາະ. ເອົາເນາະພີ່ນ້ອງ ເຊິ່ງບ່າວພອນກະຊິໄດ້ຂໍໂຕລ່ຳລາກ່ອນບັດນີ້ເນາະ ມີແຕ່ວ່າມື້ໜ້າມື້ໃນກະຊິໄດ້ແວະມາຢູ່ດອກເນາະພີ່ນ້ອງ ຊິໄດ້ແວະມາເລື້ອຍໆຢູ່ດອກເນາະ ບາງທີກໍອາດຈະເປັນມື້ເພິ່ນມຸງ ຫຼືວ່າຊິເຂົ້າມາອີກເນາະພີ່ນ້ອງ ເພາະວ່າພາລະກິດທາງອື່ນບ່າວພອນກະບໍ່ຄ່ອຍມີປານໃດແລ້ວເດ້ ເຊິ່ງ FC ຫຼາຍໆທ່ານເນາະ ກະຄອມເມັນມາບອກວ່າ ບ່າວພອນຫາຍໄປໃສເດ້ ຢ່າເຮັດຄລິບແລ້ວບໍ່ເນາະພີ່ນ້ອງ ກະຄືບ່າວພອນຍັງບໍ່ທັນໄດ້ຢ່າເດີພີ່ນ້ອງເນາະ ກະຄືນີ້ແຫຼະ ຄືບ່າວພອນເອີ່ຍໄປໃນຄລິບກ່ອນໆນັ້ນແຫຼະເນາະ ກະຄືຕິດພາລະກິດທາງສ່ວນຕົວແດ່ ຕິດພາລະກິດທາງອື່ນແດ່ ກະເລີຍບໍ່ໄດ້ອັບເດດທາງຊ່ອງຢູທູບເນາະ. ຈັ່ງໃດກະເປັນກຳລັງໃຈໃຫ້ທາງບ່າວພອນແດ່ເດີເນາະພີ່ນ້ອງເນາະ ບ່າວພອນກະນີ້ແຫຼະ ກະຊິມາອັບເດດເລື້ອຍໆທາງຊ່ອງຢູທູບເນາະ. ເອົາ ພີ່ນ້ອງເອີຍ ຂອບໃຈຫຼາຍໆ ຂອບຄຸນຫຼາຍໆ ສຳລັບທີ່ເຂົ້າມາຮັບເບິ່ງຮັບຊົມຊ່ອງບ່າວພອນເນາະ. ບ່າວພອນຂໍຕົວໄປກ່ອນເດີ ໄປແລ້ວພີ່ນ້ອງ.